ຖືກຂົ່ມຂູ່ ຖືກດູຖູກຢຽດຫຍາມ ຖືກປະນາມ ຖືກເຮັດໃຫ້ເບິ່ງເປັນຄົນທີ່ບໍ່ມີຄຸນຄ່າ ແລະ ເຮົາຊິເຮັດໂຕແບບໃດ? ທີ່ຈິງແລ້ວເຮົາບໍ່ຕ້ອງເຮັດອີ່ຫຍັງແບບໃດດອກເນາະ, ພຽງແຕ່ໃຫ້ເຮົາຄິດວ່າແຕ່ລະຄົນນະ ເຂົາເຈົ້າກໍມີເຫດຜົນຂອງເຂົາເຈົ້າເນາະ, ແຕ່ລະຄົນເປັນຄົນດີ ແລ້ວສິ່ງທີ່ເຂົາເຮັດໃສ່ເຮົານະ ເຂົາບໍ່ໄດ້ຕັ້ງໃຈເຮັດໃສ່ເຮົາດອກ, ຄືເຂົານະເຮັດເພື່ອສະແດງຄວາມເປັນຕົວຕົນຂອງເຂົາອອກມາໂດຍທີ່ເຂົາບໍ່ໄດ້ຕັ້ງໃຈ. ສະນັ້ນແລ້ວ ສິ່ງທີ່ເຮົາຄວນຄິດກໍຄືເຮົາຄວນສົງສານເຂົາ, ບໍ່ຕ້ອງໄປຕໍ່ຍືດຍາວໃຫ້ມັນຫຼາຍກວ່າຫັ້ນ. ເພາະບາງຄັ້ງ ຄົນທີ່ເປັນແບບນີ້ນະ ມັນຈະຮູ້ສຶກ ເຂົານະບໍ່ທັນຮູ້ສຶກເນາະ, ທຳອິດເຂົາບໍ່ທັນຮູ້ສຶກ, ແຕ່ວ່າບັດທີ່ຮູ້ສຶກສຸດທ້າຍຫັ້ນນະ ຮູ້ສຶກວ່າຕົວເອງນະໂງ່ທີ່ສຸດເລີຍ. ນັ້ນແຫຼະ ເວລາຖືກແບບນັ້ນຫັ້ນນະເນາະ ສິ່ງທີ່ເຮົານິ່ງໄດ້ນິ່ງ ເພາະວ່າຫຍັງ? ຢ່າງໜ້ອຍເຮົາກໍຈະສົງສານເຂົາເນາະ, ຈະສົງສານເຂົາ ຄືຊ່ວຍບໍ່ໃຫ້ເຂົາຮູ້ສຶກວ່າຕົວເອງໂງ່ຂຶ້ນ ເວລາເມື່ອເຂົາຄົ້ນພົບໄດ້ຫັ້ນນະ.